ທ່ານຜູ້ຊົມທີ່ເຄົາລົບ, ຕະຫຼອດໄລຍະ 50 ປີແຫ່ງການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດໃຫ້ໝັ້ນຄົງ ແລະ ມີສະຖຽນລະພາບທາງດ້ານການເມືອງ, ໂດຍພາຍໃຕ້ການນຳພາທີ່ປີຊາສາມາດສະຫຼາດສ່ອງໃສຂອງພັກປະຊາຊົນປະຕິວັດລາວ. ລາຍລະອຽດຕິດຕາມໄດ້ຈາກລາຍງານ. ເນື່ອງໃນໂອກາດວັນຊາດທີ 2 ທັນວາ ຄົບຮອບ 50 ປີ, ສະຫາຍພົນເອກ ຈັນສະໝອນ ຈັນຍາລາດ ກຳມະການກົມການເມືອງສູນກາງພັກ, ຮອງປະທານຜູ້ປະຈຳການຄະນະກຳມະການ ປກຊ-ປກສ ສູນກາງ, ຮອງນາຍົກລັດຖະມົນຕີ, ຫົວໜ້າຄະນະອະນຸກຳມະການປ້ອງກັນຊາດ, ປ້ອງກັນຄວາມສະຫງົບ ແລະ ຮັກສາສຸຂະພາບ ເພື່ອສະເຫຼີມສະຫຼອງວັນຊາດທີ 2 ທັນວາ ຄົບຮອບ 50 ປີ ໄດ້ໃຫ້ທັດສະນະວ່າ ພາຍຫຼັງທີ່ໄດ້ຍຶດອຳນາດມາແລ້ວ ກໍໄດ້ລົບລ້າງລະບອບເກົ່າ, ລາຊາທິປະໄຕ, ລາຊະອານາຈັກທີ່ລ້າສະໄໝ, ສ້າງຕັ້ງລະບອບໃໝ່, ປະຊາທິປະໄຕ, ປະຊາຊົນລາວຂຶ້ນແທນ. ປະເທດລາວ ແລະ ຊາດລາວ ກໍໄດ້ກ້າວເຂົ້າສູ່ສັງກາດໃໝ່, ໄລຍະແຫ່ງການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ກ້າວຂຶ້ນຕາມເສັ້ນທາງສັງຄົມນິຍົມ. ເມື່ອຫວນຄືນໄປກ່ອນປີ 1975 ປະເທດຊາດຂອງພວກເຮົາໄດ້ຕົກເປັນຫົວເມືອງຂຶ້ນຂອງພວກຈັກກະພັດຕ່າງດ້າວ ທັງແບບເກົ່າ ແລະ ແບບໃໝ່ ເປັນເວລາຫຼາຍສິບປີ. ຜ່ານການຕໍ່ສູ້ອັນຍືດເຍື້ອຍາວນານທີ່ເຕັມໄປດ້ວຍການເສຍສະຫຼະເລືອດເນື້ອອັນໃຫຍ່ຫຼວງຂອງພະນັກງານ, ນັກຮົບກອງທັບ ແລະ ປະຊາຊົນລາວບັນດາເຜົ່າ ດ້ວຍນ້ຳໃຈຮັກຊາດ, ພາຍໃຕ້ການນຳພາອັນປີຊາສາມາດ, ສະຫຼາດຄ່ອງແຄ້ວ ຂອງພັກປະຊາຊົນປະຕິວັດລາວ ຕີເອົາຊະນະກັບພວກຮຸກຮານສອງໂຕປະລາໄຊລົງ, ຈຶ່ງສາມາດຍາດໄດ້ໄຊຊະນະຢ່າງສົມບູນໃນວັນທີ 2 ທັນວາ 1975, ສະຖາປະນາລະບອບໃໝ່ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຢ່າງສະຫງ່າຜ່າເຜີຍ ແລະ ໄດ້ຮັບການຮັບຮູ້ຈາກປະຊາຄົມໂລກຢ່າງກວ້າງຂວາງທົ່ວເຖິງທຸກຂົງເຂດຂອງໂລກ. ຊັ້ນໃນ 50 ປີ ມັນແມ່ນ 50 ປີແຫ່ງການຕໍ່ສູ້ອັນຍືດເຍື້ອຍາວນານ ຕ້ານການຮຸກຮານ, ການຍຶດຄອງຄົວພວກຫຼ້າເມືອງຂຶ້ນ, ເຊິ່ງເປັນເວລາຫຼາຍສິບປີທີ່ເຕັມໄປດ້ວຍຄວາມເສຍສະຫຼະເລືອດເນື້ອອັນໃຫຍ່ຫຼວງຂອງພະນັກງານນັກຮົບກອງທັບປະຊາຊົນລາວ ແລະ ປະຊາຊົນລາວບັນດາເຜົ່າ ພາຍໃຕ້ການນຳພາອັນປີຊາສາມາດສະຫຼາດຄ່ອງແຄ້ວຂອງພັກປະຊາຊົນປະຕິວັດລາວ ຈຶ່ງສາມາດຕີເອົາຊະນະກັບພວກຮຸກຮານສອງໂຕໃຫຍ່ປະລາໄຊລົງ, ຈຶ່ງຍາດໄດ້ໄຊຊະນະຢ່າງສົມບູນໃນປີ 1975 ສະຖາປະນາລະບອບໃໝ່ ປະຊາທິປະໄຕປະຊາຊົນ ແລະ ສ້າງຕັ້ງປະເທດຂອງພວກເຮົາເປັນປະເທດສາທາລະນະລັດ ປະຊາທິປະໄຕ ປະຊາຊົນລາວຢ່າງສະຫງ່າຜ່າເຜີຍ, ເຊິ່ງໄດ້ຮັບການຮັບຮູ້ຈາກປະຊາຄົມໂລກຢ່າງກວ້າງຂວາງທົ່ວເຖິງ ໃນທົ່ວທຸກຂົງເຂດ ແລະ ມຸມໂລກ. ພາຍຫຼັງທີ່ຍຶດອຳນາດມານີ້ ກໍຖືວ່າພໍດີ 50 ປີເຕັມໆ. ພວກເຮົາຈົ່ງພ້ອມກັນເບິ່ງໃນ 50 ປີແຫ່ງການປົກປັກຮັກສາ ແລະ ພັດທະນາປະເທດຊາດຂອງພວກເຮົາ. ພວກເຮົາອາດຈະເຫັນນຳກັນວ່າ ພາຍຫຼັງປະເທດຊາດພວກເຮົາໄດ້ປົດປ່ອຍ ປະເທດພວກເຮົາໃນກ່ອນນັ້ນ ເປັນປະເທດສັກດິນາ ລາຊາທິປະໄຕ ລາຊະອານາຈັກ ລາເມືອງຂຶ້ນ, ໝາຍວ່າເປັນປະເທດລາຊະອານາຈັກ ເປັນເມືອງຂຶ້ນຂອງຈັກກະພັດພາຍນອກ. ຜົນສຳເລັດຍາດມາໄດ້ໃນຂົງເຂດຕ່າງໆຂອງການປະຕິບັດສອງໜ້າທີ່ຍຸດທະສາດ ປົກປັກຮັກສາ ແລະ ພັດທະນາປະເທດຊາດ ຕະຫຼອດໄລຍະ 50 ປີຜ່ານມາ ແມ່ນໃຫຍ່ຫຼວງ, ຮອບດ້ານ ທີ່ບໍ່ເຄີຍມີໃນປະຫວັດສາດ, ເຊິ່ງສະແດງອອກຄື ປະເທດເຮົາໄດ້ສືບຕໍ່ຈັດຕັ້ງປະຕິບັດແນວທາງໜ້າທີ່ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ທົ່ວປວງຊົນຮອບດ້ານຢ່າງຕັ້ງໜ້າ ແລະ ສຳເລັດຕາມຄາດໝາຍ, ສາມາດຮັບປະກັນ ແລະ ຮັກສາໄດ້ສະຖຽນລະພາບທາງດ້ານການເມືອງ, ຄວາມສະຫງົບ ແລະ ຄວາມເປັນລະບຽບຮຽບຮ້ອຍໃນສັງຄົມຢ່າງໜັກແໜ້ນ, ມີຄວາມເປັນເອກະລາດ, ອຳນາດອະທິປະໄຕ ແລະ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ຜືນແຜ່ນດິນອັນຄົບຖ້ວນຂອງເຊິ່ງໝາກຜົນຂອງການປະຕິວັດ ແລະ ບົດບາດການນຳພາຂອງພັກ ນັບມື້ນັບໜັກແໜ້ນ, ເຂັ້ມແຂງ, ວຽກງານບັນດາການຈັດຕັ້ງມະຫາຊົນຂອງພັກໄດ້ຮັບການເສີມຂະຫຍາຍຕົວ, ແນວທາງ ແລະ ໜ້າທີ່ປ້ອງກັນຊາດ, ປ້ອງກັນຄວາມສະຫງົບທົ່ວປວງຊົນຮອບດ້ານ ກໍໄດ້ຮັບການຈັດຕັ້ງປະຕິບັດ ໂດຍສຸມໃສ່ການກໍ່ສ້າງຮາກຖານການເມືອງ, ພັດທະນາຊົນນະບົດ ແລະ ລົບລ້າງຄວາມທຸກຍາກ ເພື່ອໃຫ້ບັນລຸຕາມສີ່ເນື້ອໃນ, ສີ່ຄາດໝາຍ. ເພື່ອຈະເຮັດໃຫ້ຊາດເຮົາ ປັນປະເທດທີ່ມີເອກະລາດ, ອຳນາດອະທິປະໄຕອັນແທ້ຈິງ. ພັກປະຊາຊົນປະຕິວັດລາວຈຶ່ງນຳພາກອງທັບ ແລະ ປະຊາຊົນລາວບັນດາເຜົ່າ ດຳເນີນການຕໍ່ສູ້ລະອິດລະອຽວ, ຍືດເຍື້ອຍາວນານ, ເຕັມໄປດ້ວຍການເສຍສະຫຼະເລືອດເນື້ອໃຫຍ່ຫຼວງ ທີ່ບໍ່ເຄີຍມີໃນປະຫວັດສາດຂອງຊາດລາວເຮົາ ເພື່ອຈະຕີເອົາຊະນະ. ພວກເຮົາຈົ່ງພ້ອມກັນຄິດເບິ່ງໃນຕະຫຼອດໄລຍະແຫ່ງການຕໍ່ສູ້. ອັນນີ້ແຫຼະ ຂ້າພະເຈົ້າຢາກໃຫ້ພ້ອມກັນຫວນຄືນ ບ່ອນວ່າໃນສະໄໝຕໍ່ສູ້ກູ້ຊາດ ລາວເຮົາໄດ້ຜ່ານການສູ້ລົບ ໂດຍການເສຍສະຫຼະເລືອດເນື້ອອັນໃຫຍ່ຫຼວງ ຄືແນວນັ້ນແຫຼະ. ເວົ້າແນວນີ້ເພື່ອໃຫ້ໝົດທຸກຄົນໄດ້ຄິດເບິ່ງ ທີ່ການນຳພາຂອງພັກເຮົາເກັ່ງກ້າສາມາດ ສະຫຼາດສ່ອງໃສຫຼືບໍ່ ແມ່ນເຮົາເຫັນການຕໍ່ສູ້ອັນເດັດດ່ຽວອາດຫານຂອງກອງທັບ ແລະ ປະຊາຊົນລາວບັນດາເຜົ່າ ພາຍໃຕ້ການນຳພາຂອງພັກ. ອັນນັ້ນ ສະເດັດພາຍຫຼັງຍຶດອຳນາດມານີ້ ປະຊາຊົນລາວກໍໄດ້ລົບລ້າງລະບອບເກົ່າ ລາຊາທິປະໄຕລາຊະອານາຈັກທີ່ລ້າສະໄໝ ໄດ້ສ້າງຕັ້ງລະບອບໃໝ່ ປະຊາທິປະໄຕປະຊາຊົນຂຶ້ນແທນ. ປະເທດລາວໄດ້ກ້າວເຂົ້າສູ່ໄລຍະໃໝ່, ສັງກາດໃໝ່, ສັງກາດແຫ່ງການປົກປັກຮັກສາ ແລະ ພັດທະນາປະເທດຊາດ ເປັນເວລາ 50 ປີເຕັມ. ເພື່ອເສີມຂະຫຍາຍມູນເຊື້ອວັນຊາດ 2 ທັນວາ, ປະຊາຊົນລາວບັນດາເຜົ່າ ຈົ່ງພ້ອມກັນຕັ້ງໜ້າປະຕິບັດແນວທາງປ້ອງກັນຊາດ, ປ້ອງກັນຄວາມສະຫງົບທົ່ວປວງຊົນຮອບດ້ານ, ປົກປ້ອງເອກະລາດ, ອະທິປະໄຕ ແລະ ພື້ນແຜ່ນດິນອັນຄົບຖ້ວນຂອງຊາດໄວ້ໃຫ້ໝັ້ນຄົງ, ມີສະຕິຕໍ່ກົນອຸບາຍຫັນປ່ຽນໂດຍສັນຕິຂອງພວກຄົນບໍ່ດີທີ່ຫວັງມ້າງເພທຳລາຍລະບອບຂອງພວກເຮົາ. ພ້ອມກັນນັ້ນກໍຕ້ອງຈັດຕັ້ງປະຕິບັດແນວທາງການຕ່າງປະເທດທີ່ສ້າງສັນ, ເຊື່ອມໂຍງເຂົ້າກັບສາກົນຢ່າງຕັ້ງໜ້າ ແລະ ເປັນເຈົ້າການປະຕິບັດນະໂຍບາຍພົວພັນແບບຫຼາຍທິດ, ຫຼາຍຝ່າຍ ແລະ ຫຼາຍຮູບແບບ ບົນພື້ນຖານເຄົາລົບເອກະລາດ, ອະທິປະໄຕ ແລະ ພື້ນແຜ່ນດິນອັນຄົບຖ້ວນ, ບໍ່ແຊກແຊງເຂົ້າວຽກງານພາຍໃນຂອງກັນແລະກັນ, ສະເໝີພາບ ແລະ ຕ່າງຝ່າຍຕ່າງໄດ້ຮັບຜົນປະໂຫຍດ.